I dare you to fix me. I'm crossing the line now. ສະບາຍດີ, ມື້ນີ້ແອດມິນລະພາມາຂະຫຍາຍພັນຕົ້ນບັກພຸດງ່າຍໆເນາະ. ວິທີຂອງເຮົາກໍຄື ເຮົາກໍໄປຫາເລືອກຕົ້ນແມ່ພັນເນາະ. ໂອເຄ. ເອົາກ້ານທີ່ມັນບໍ່ແກ່ເກີນໄປ ແລະກໍບໍ່ອ່ອນເກີນໄປເນາະ. ປະມານວ່າອອກສີແບບເທົາໆແດ່ ເປືອກໜາໆແດ່ຫັ້ນນະເນາະ. ເຮົາກໍຕັດແຕ່ງກິ່ງໄປເລີຍ. ໂອເຄ. ເອົາແບບວ່າຂະໜາດມັນລົມກັບປາກກວດເຮົາຫັ້ນນະເນາະ ດັ່ງທີ່ເຫັນໃນວິດີໂອນີ້ແຫຼະເນາະ. ເຮົາຕ້ອງຫາແກ້ວ ຫຼືວ່າຫາກວດພລາສຕິກເນາະ ເອົານ້ຳໃສ່ເນາະ, ນ້ຳປະປາທຳມະດາບ້ານເຮົາ ນ້ຳຫຍັງກໍໄດ້ເນາະ ທີ່ມັນສະອາດຫັ້ນນະ. ແລ້ວເຮົາກໍເອົາກິ່ງຂອງອັນຕົ້ນບັກພຸດຫັ້ນ ຊ້ຳລົງໄປໃສ່ເນາະ ໃຫ້ມັນເຕັມປາກກວດເລີຍເນາະ. ໃນລະຫວ່າງທີ່ເຮົາຂະຫຍາຍພັນ ກໍລະວັງບົ້ງກະເລັ່ນກິນໃບຂອງມັນເນາະ ເພາະວ່າໃບຂອງມັນນີ້ເປັນອາຫານອັນໂອຊະຂອງບົ້ງກະເລັ່ນເລີຍນະ. ນີ້ຄືໂຕທີ່ມັນຕິດແລ້ວເນາະ, ແອດມິນເອົາມາໃຫ້ເບິ່ງຕອນທີ່ມັນເປັນເບ້ຍທີ່ຕິດແລ້ວເລີຍຊະເນາະ. ໂອເຄ. ເພາະວ່າມັນຕິດແລ້ວເທື່ອໜຶ່ງແລ້ວເນາະ, ກໍເລີຍມາເຮັດໃຫ້ເບິ່ງອີກເທື່ອໜຶ່ງເນາະ, ເອົາມາຂະຫຍາຍພັນອີກເທື່ອໃໝ່. ໂຕນີ້ມັນຂະຫຍາຍດ້ວຍການແຊ່ນ້ຳຫັ້ນແຫຼະເນາະ, ມັນກໍຕິດ ກໍເກືອບວ່າ 100% ເນາະ. ໂຕມັນຕາຍເຮົາກໍເອົາຖອດຖິ້ມ ແລ້ວກໍຫາງ່າໃໝ່ມາໃສ່ນະ. ໂອເຄ. ໂຕນີ້ຖືວ່າຕິດເບິດເລີຍເນາະ, ອັນນີ້ເອົາລົງຖົງດຳ ອັນນີ້ຕິດເບິດເລີຍເນາະ. ນີ້ ຍອດໃໝ່ມັນຈະປົ່ງອອກມາເນາະ, ຍອດນ້ອຍໆຂອງມັນ. ຖ້າມີຍອດໃໝ່ປົ່ງອອກມາກໍສະແດງວ່າມັນຕິດເບິດເລີຍເນາະ. ເຮົາກໍຫົດນ້ຳປົກກະຕິເນາະ, ຍັງບໍ່ພາເອົາອອກແດດເນາະ, ເຮົາເອົາໄວ້ຢູ່ໃນຮົ່ມຢູ່ ຈົນມັນໃຫຍ່ ຈົນມັນຕິດອີ່ຫຼີພຸ້ນລະ. ນີ້ ອັນນີ້ເປັນການຂະຫຍາຍພັນຊຸດກ່ອນເນາະ, ກໍຖືວ່າສຳເລັດໄປໄດ້ຫຼາຍຕົ້ນເຕີບຢູ່. ໂອເຄ. ອີກປະມານຈັກເດືອນໜຶ່ງກໍໜ້າຈະຈຳໜ່າຍໄດ້ເນາະ. ແອດຊິພາມາເບິ່ງຕົ້ນທີ່ຂະຫຍາຍພັນດ້ວຍການອັນນີ້ແຫຼະ ປູກດ້ວຍນ້ຳນີ້ແຫຼະ. ນີ້ກໍເປັນດອກແລ້ວເນາະ, ຄືປູກລົງດິນກໍເປັນດອກເລີຍ ອັນນະ ດອກພຸດນະ, ບໍ່ຕ້ອງຖ້າດົນເນາະ, ໃຫ້ນ້ຳໃຫ້ຝຸ່ນຄອກດີໆ ງາມໆ ມັນກໍເປັນດອກ.